ມີໝູກະໝູຈ່ອຍໆ. ສະບາຍດີ ແລະກະສະຫວັດດີຕອນເຊົ້ານະທຸກຄົນ. ມື້ນີ້ພິມພອນວ່າຊິໄປປູກໝາກເຜັດນະ ປູກໝາກເຜັດນະທຸກຄົນ. ໄປເບິ່ງນຳກັນເນາະ ວ່າຊິເປັນແນວໃດເນາະ ປູກໝາກເຜັດຫຼັງຝົນເນາະ. ໄປເບນະທຸກຄົນເນາະ ໄປປູກເນາະ. ດິນກະຊຸ່ມແລ້ວທຸກຄົນ ຝົນຕົກວານນີ້ແຮງເຕີບເນາະ. ມື້ນີ້ກະຊິໄດ້ໄປປູກແຫຼະ. ໄປກັນເລີຍ ກຽມເຄື່ອງພ້ອມແລ້ວ. ໂອ້ຍ ໜັກ ໜັກ ໜັກ. ມີເຂົ້າກັບຫ້ຳ. ເວົ້າອະໄລວະ? ໂອ້ ຕິດເກມມາແທ້ວະ ນ້ອງໂອນເນາະ. ມາຮອດນາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ມາປູກຢູ່ນາພີ້ແຫຼະເນາະ ໝາກເຜັດກະດີ. ກ່ອນຊິປູກໝາກເຜັດກະໄປເກືອໝູກ່ອນທຸກຄົນ. ໝູໄປໝົດເລີຍ ອອກຕະເຄາະໝົດເລີຍ. ນີ້ໆ. ອອກຕະເຄາະມາແລ້ວ ງານເຂົ້າ ງານເຂົ້າ. ດູດອອກທຸກຄົນ ຝົນຕົກແຮງຫັ້ນນະ ພາກັນດູດເຄາະເນາະ ບາດນີ້ເນາະ. ນະ ປູປຶງຢູ່. ມີໝູກະໝູຈ່ອຍໆ. ເບິ່ງ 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 ຢ່າພາວຳ ຢ່າພາວຳ. ບາດນີ້ພິມພອນກະຍົກໝູໄປຜູກແລ້ວກະ ພິມພອນກະຊິໄດ້ໄປປູກໝາກເຜັດແລ້ວເນາະ ບາດນີ້ເນາະ. ແມ່ພິມພອນເພິ່ນກະວ່າຊິໄປປູກຊ່ອຍທຸກຄົນເລີຍ. ຂຸດຂຸມໝາກເຜັດເນາະທຸກຄົນເນາະ. ແມ່ພິມພອນເພິ່ນມານຳຫຼັງເນາະທຸກຄົນ. ເດ້ ຫຼານນ້ອຍກະມານຳທຸກຄົນເອີຍ. ເຮົາມາປູກໂຊນນີ້ເນາະ ຕອນຂຸດຂຸມປູກໂຊນນັ້ນທຸກຄົນເອີຍ ກວ້າງຢູ່. ຄັນປູກໝົດນີ້ກະ ໂອ້ຍ ເກັບກະບໍ່ໄຫວພຸ້ນແຫຼະ ຄັນມັນເປັນເຮີກັນນະທຸກຄົນ. ທາງພຸ້ນນະຊິເປັນອ້າຍພິມພອນນະທຸກຄົນ ເພິ່ນປູກມັນຢູ່ພຸ້ນນະ. ພິມພອນກະຊິປູກໝາກເຜັດທຸກຄົນ. ຂຸດສະບາຍສະບາຍທຸກຄົນເອີຍ ດິນມັນເປະເລີຍ ອ່ອນ. ປ້າພິມ. ໂດຍ. ທີນີ້ເຮົາຢຽບຂຸມ. ໂດຍ ໂດຍ ຢຽບມັນ. ຂຸມໝາກເຜັດ. ຂຸມໝາກເຜັດ ເຜັດບໍ່? ປ້າພິມ ຖ່າຍຫຼືບໍ່? ຄັນຝົນຕົກອີກມື້ນີ້ຈະຄັກແລ້ວເນາະແມ່ເນາະ. ພິມພອນກະຊິໄປຫາບນ້ຳມາໃຫ້ແມ່ເນາະ ຂຸດຂຸມກະແລ້ວແລ້ວທຸກຄົນເອີຍ ກະຫົກຂຸມເນາະ. ໄປຕັກນ້ຳເລີຍບາດນີ້. ນ້ຳຜາຍນີ້ມັນແຫ້ງແລ້ວທຸກຄົນເອີຍ ແຕ່ວ່າຝົນຕົກມື້ວານນີ້ເນາະ ນ້ຳເລີຍອັ່ງ ອັ່ງຫຼາຍເຕີບຢູ່ທຸກຄົນເອີຍ. ປ້າພິມ ມັນຄືຕື້ນແທ້? ບ້ານເຮົາອາບນ້ຳ ເຮົາກໍອາບນີ້. ເພັດ 96 ເບເນາະທຸກຄົນເນາະ. ປູກແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນນີ້. ງາມຫຼືບໍ່ງາມກະມາລຸ້ນໃນຄລິບຕໍ່ໄປນະທຸກຄົນເນາະ. ໝາກເຜັດກະປູກແລ້ວເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ບັດນີ້ພິມພອນກະຊິໄດ້ອອກຫາຂອງຢູ່ຂອງກິນງ່າຍແລ້ວທຸກຄົນ. ມາວັນນີ້ພິມພອນກໍຂໍຈົບຄລິບພຽງເທົ່ານີ້ເນາະທຸກຄົນ. ສະບາຍດີ ແລະກະສະຫວັດດີໝົດສູ່ຄູ່ສູ່ຄົນເນາະ. ຝາກຕິດຕາມຮັບຊົມຄລິບພິມພອນໃນຄລິບຕໍ່ໄປເດີທຸກຄົນເດີ.